ໃສນະ ແຂກບໍ່? ມາຫຼາຍ. ໂອ້ ໂອ້ຍ ເຫັນວ່າໃໝ່ກໍໄດ້. ມັນໃໝ່ເດ້. ໂອ້ ລອງ ໂອ້ ງາມແລ້ວ ເປັນໜີ້ເປັນສິນຢູ່ນີ້ ເປັນບໍ່ງາມ. ເວົ້າລຶກແທ້ນີ້ ເບິ່ງຫາເບິ່ງ ງາມ ງາມກໍເປັນໜີ້ເປັນສິນນີ້ແຫຼະ. ບໍ່? ໂດຍ ເຮັດຈັ່ງໃດບໍ່ມີລົດໃຊ້ ລົດຂີ່ໄປວຽກໄປງານນີ້ແຫຼະ. ແຫຼະພີ່ນ້ອງ ນີ້ໆ ຜ່ອນ 2 ປີ ຜ່ອນ 2 ປີ ບໍລິສັດແສງໄຊ ຜ່ອນ ເຈົ້າເລືອກເອົາ 2 ປີເນາະ. ແມ່ນ ໄດ້ເອົາໄລຍະຍາວເອົາຫວາ. ສະບາຍດີພີ່ນ້ອງ ສະບາຍດີ ແລະ ສະຫວັດດີເນາະ ຍາມບັນຍາກາດຕອນທ່ຽງໆ ພີ່ນ້ອງເອີຍ ເບິດສູ່ຄູ່ສູ່ຄົນເນາະ. ເອົາ ພີ່ນ້ອງເອີຍ ຕອນນີ້ບໍລີ ປິດປະຕູລົດກ່ອນ ຕອນນີ້ບໍລີມາຢູ່ບ້ານດົງບັກຢາງເນາະ ຫຼືວ່າບ້ານສາວຈອຍ ສາວແຕວເຮົານີ້ແຫຼະ ພີ່ນ້ອງເອີຍເນາະ. ບໍລີມີວຽກໜ້ອຍໜຶ່ງ ພີ່ນ້ອງເອີຍ ມາຄຸຍກັບທາງວັດເພິ່ນ ພໍດີມີທາງຜູ້ໃຫຍ່ໃຈດີ ທາງພໍ່ໃຈດີທ່ານໜຶ່ງ ເພິ່ນຝາກເງິນມາໃຫ້ບໍລີ 100 ໂດລາວ່າຊັ້ນເນາະ ເພິ່ນຢາກຊ່ອຍວັດວ່າຊັ້ນ ວັດບ້ານສາວແຕວນີ້ແຫຼະ. ບໍລີຍ່າງເຂົ້າໄປຖາມຊ່າງເພິ່ນແລ້ວກີ້ນີ້ ແຕ່ບໍ່ໄດ້ຖ່າຍຄລິບຖ່າຍຫຍັງ ຍ່າງເຂົ້າໄປຖາມເພິ່ນ ເພິ່ນບອກວ່າຢາກໄດ້ບລັອກປະມານ 100 ກ້ອນ ແລ້ວກະເປັນແຮ່ສັກສາມສີ່ກະສອບ ສີ່ຫ້າກະສອບປະມານນີ້ ຊິມາເຮັດບັນໄດວ່າຊັ້ນເນາະ ຊິມາເຮັດສ່ວນບັນໄດນີ້ພີ່ນ້ອງເອີຍ ເຮັດສ່ວນບັນໄດທາງຂຶ້ນເນາະ. ແຕ່ວ່າແນວອື່ນກະຖືວ່າໃກ້ຈະເສັດສົມບູນແລ້ວ ແຕ່ວ່າຖາມວ່າຍັງຫຼາຍບໍ່ ກໍຍັງຫຼາຍເຕີບຢູ່ ແຕ່ວ່າແນວຈຳເປັນເພິ່ນຢາກໄດ້ ເພິ່ນຢາກເຮັດບັນໄດກ່ອນ ເປັນບລັອກ ແລ້ວກັບແຮ່ວ່າຊັ້ນເນາະ. ບໍລີມີເງິນຢູ່ 100 ດອນພີ່ນ້ອງເອີຍ ແລ້ວກະມື້ອື່ນ ຫຼືວ່າມື້ທີ່ມັນວ່າງ ບໍລີຈະແກະມາໃຫ້ເພິ່ນເນາະ ເພາະວ່າທາງຊ່າງເພິ່ນກະເຮັດອີກບໍ່ດົນ ເພິ່ນກະຈະໂຈະ ເພິ່ນຊິລົງເຮັດໄຮ່ເຮັດນາແລ້ວເນາະ ເຖິງລະດູທຳນາປູກກ້າປູກບຸ້ງແລ້ວພີ່ນ້ອງເອີຍເນາະ. ແຕ່ມີແຕ່ມື້ອື່ນພຸ້ນແຫຼະ ບໍລີຈະແກະເຂົ້າມາໃຫ້ເພິ່ນ ຖ້າມີໂອກາດວ່າງແລ້ວກະຈັ່ງວ່າກັນເນາະ. ບັດນີ້ຊິເຂົ້າມາຄຸຍກັບສາວແຕວ ຢ້ຽມຢາມສາວແຕວກ່ອນຈັກໜ່ອຍ. ໄປໃສນະຕູ້? ເຈາະເບິ່ງກ້າ ໄປເຈາະເບິ່ງກ້າບໍ່? ໂອເຄ ໂອເຄ ເຂົ້າໄປຄຸຍນຳລາວແລ້ວເບິ່ງ ເຂົ້າໄປຫາບັກຫຳກ່ອນ ເຈ້ແຕວເພິ່ນກ່ອນ. ບໍ່ໄດ້ຄຸຍກັນແຕ່ຫຶງລະ ບໍ່ໄດ້ເຫັນກັນ ໂອ້ ເປັນເດືອນໆແລ້ວບໍ່ຈັກນີ້ເນາະ. ມາ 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 ກິນບໍ່ນີ້? ເອົ້າ ສະບາຍດີ ຕຸຈ້າກ່ອນ ຈ້າ ໂອເຄ ໂອ້ຍ ຈ້າງາມອີ່ຫຼີ ຈີບປາເຕ ຖືດີໆລູກ ຖືດີໆ. ກຳລັງຊິໄປໃສນີ້? ໄປຫາໜໍ່ໄມ້ຊັ້ນບໍ່? ໂອ້ ຄັກແລ້ວ ພີ່ນ້ອງເອີຍ ຍັງບໍ່ລືມໜໍ່ໄມ້ຢູ່ເນາະ. ແນວແຊບ ບໍ່? ລືມບໍ່ໄດ້. ສະບາຍດີເຈ້ແຕວ. ໂດຍ ສະບາຍດີ. ບໍ່ໄດ້ເຫັນກັນຫຼາຍມື້ຫຼາຍເວັນ ພີ່ນ້ອງເອີຍເນາະ. ເປັນເດືອນວະ? ຈັ່ງວ່ານີ້ແຫຼະ ບໍ່ຢາກຈື່ຂ້ອຍກໍໄດ້ ຕັ້ງແຕ່ຂ້ອຍມາຖາມເລື່ອງແຟນເກົ່າ ບໍ່ແມ່ນແຟນເກົ່າຕິ ແຟນໃໝ່ ກໍບໍ່ໄດ້ມາເລີຍ ອັນນີ້ກໍໄດ້. ພີ່ນ້ອງເອີຍ ມາແລ້ວບໍ່ຫຳພໍ່ໂຕນະ? ຍັງບໍ່ໄດ້ມາບໍ່? ຍັງບໍ່ໄດ້ມາຢູ່ນຳກັນບໍ່? ເຜັດໄດ້ຫາ ໄດ້ກິນໄດ້ຢູ່ບໍ່ຫາ? ເຜັດຊ່ຳໄດ້ຫາ? ເອົາໝູໂຕມັນບໍ່ເຜັດຫາ ໄດ້ຢູ່. ໄປກັນ. ເຮັດມາແລ້ວ. ນີ້ ເຜັດ ວ່ານະ ວ່ານະ ເອົາໄວ້ນະ. ໂຢ ໄດ້ຢູ່ ໂຕມັນບໍ່ເຜັດ ກິນໄດ້ຢູ່. ໃສນະ ແຂກບໍ່? ມາຫຼາຍ. ມາ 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 ເຂົ້າມາພີ້ ມາໄປໃສ ມາໃສນະ? ບ່າວໄພນະ ບ່າວໄລບໍ່ ແມ່ນບໍ່ ບ່າວໄລ? ໂອ້ ຄືໄດ້ລົດໃໝ່ລົດອ່ຽມແທ້ ລາວໄປລັກລົດໃຜມາ? ໄປຢຽບແຖວທາງ ບໍ່? ເຂົ້າມາໃນພີ້ໄດ້ຢູ່ບໍ່? ໄດ້ຢູ່ບໍ່ສາວແຕວ? ຮະ? ພີ່ນ້ອງ ບ່າວໄລ ບ່າວໄລນີ້ ພີ່ນ້ອງ ມາເປີດມາກ່ອນເບິ່ງດູ ເປີດເບິ່ງສາວແຕວ ໄດ້ລົດມາແຕ່ໃສອັນນີ້? ໂອ້ ກີ້ຄືເຫັນລາວຂີ່ລົດບໍ່ແມ່ນສີນີ້ຊັ້ນດອກ. ເປີດປະຕູກ່ອນ ເປີດປະຕູກ່ອນ ເປີດປະຕູຮັບເອົາລົດໃໝ່ກ່ອນ. ໂອ້ ໂອ້ ໂອ້ຍ ເຫັນວ່າໃໝ່ກໍໄດ້ ມັນໃໝ່ເດ້. ໂອ້ ລອງ ໂທ້ ນຶກວ່າຜູ້ບ່າວສາວແຕວມາຊັ້ນດອກ ບໍ່ແມ່ນເນາະ. ພີ່ນ້ອງເອີຍ ສະບາຍດີ ບ່າວໄລ ສະບາຍດີ. ຜູ້ບ່າວສາວແຕວໃສ ຄືຈະວ່າຟັງໃນຄລິບອັນ ເປັນຈັ່ງໃດ? ບ່າວຕ້າຄືຈັ່ງວ່າເສຍໃຈບໍ່? ບໍ່ນະ ແນ່ເນາະ ຢ້ານວ່າ ເປັນຈັ່ງໃດ ອົກຫັກແລ້ວບໍ່? ອົກຫັກນະ ຍັງບໍ່ທັນໄດ້ມາຫາກັນກໍໄດ້. ຈະເລີກ ຂ້ອຍກຳລັງເປີດຄລິບນີ້ແຫຼະ ກຳລັງຖາມລາວຢູ່ນີ້ວ່າເປັນຈັ່ງໃດວະ ເລື່ອງລາວເພິ່ນ. ຄືເກົ່າຫັ້ນແຫຼະ ຄືເກົ່າເນາະ. ກຳລັງຊິຂຶ້ນຫານ້ອງພອນພຸ້ນແຫຼະຂ້ອຍກະ. ໂອ້ ພໍດີໄດ້ ໄປບໍ່? ໄປຢູ່ ສອງໜຸ່ມເພິ່ນໄປນຳອາຈານກ່ອນແຫຼະ ໄປແວະຖ່າຍຢູ່ເພິ່ນ ບ່າວຕູນ ບ່າວຍາວ. ໂອ້ ຂ້ອຍມີວຽກກັບວັດໜ້ອຍໜຶ່ງ ເລີຍແວະມານີ້ກ່ອນ. ພີ່ນ້ອງເອີຍ ໄປສົ່ງຕຳໃຫ້ເມຍຢູ່ນີ້. ເມຍຢູ່ໃສນະ? ຢູ່ນາ ປູກມັນຢູ່ນາ. ໂອ້ ພໍດີທາງບ່າວຍາວເພິ່ນວ່າ ທາງບໍ່ດີກຳລັງເຂົ້າໄປບ້ານສາວແຕວເດີເພິ່ນນະ. ພໍດີແລ້ວຊິ ວ່າຊິໂທຫາຢູ່ ວ່າຖ່າຍຄລິບແລ້ວນີ້ແຫຼະວ່າ. ກຳລັງວ່າຊິຂີ່ລົດໄປພຸ້ນບໍ່ ຫຼືວ່າຈັ່ງໃດ? ບໍ່ ຂ້ອຍມາແຕ່ໂຮງຮຽນ. ບໍ່ ອັນມາເວົ້າເລື່ອງລົດກັນ ລົດມາແຕ່ໃສ ແບບໃດນີ້ ບໍ່ໄລ ຄືໃໝ່ແທ້ນີ້. ໂອ້ ງາມອີ່ຫຼີເນາະ ສາວແຕວເນາະ. ງາມບໍ່? ໂອ້ ງາມແລ້ວ ເປັນໜີ້ເປັນສິນຢູ່ນີ້ ເປັນບໍ່ງາມ ເວົ້າລຶກແທ້ນີ້ ເບິ່ງໃຫ້ເບິ່ງ ງາມ ພີ່ນ້ອງເອີຍ ງາມກໍເປັນໜີ້ເປັນສິນນີ້ແຫຼະ. ບໍ່? ໂດຍ ເຮັດຈັ່ງໃດບໍ່ມີລົດໃຊ້ ລົດຂີ່ໄປວຽກໄປງານນີ້ແຫຼະ. ຄືເຫັນເຈົ້າຂີ່ຕະກີ້ລົດໃຜວະ? ໂອ້ ລົດເກົ່າໆຫັ້ນບໍ່? ລົດເກົ່າໆ ຄັນສີດຳຫັ້ນເດ້. ລົດອັນ ບໍ່ໄດ້ຢືມລາວໄປຂີ່ໄປໂຫຼດຄລິບ ໂດຍ ໄປສັນຍານຕອນນະ. ແມ່ນ ໂອ້ ມັນຕິດຍາກ ມັນພັງ ມັນເກົ່າແຮງເນາະ. ແມ່ນ ມັນເກົ່າແຮງ. ກໍເລີຍຈາກັບເມຍວ່າ ຢາກໄດ້ຄັນໃໝ່ເດ້ວ່າ ກໍເລີຍເມຍວ່າ ເຮັດແນວໃດ ເງິນບໍ່ພໍ. ໂຢ ມີແຕ່ລາວເທົ່ານັ້ນນະ. ໂອ້ ເຈົ້າໄປດາວເອົາ ແມ່ນ ອັນນີ້ເນາະ ໄປດາວເອົາ. ພີ່ນ້ອງ ເປັນຮອນດ້າ ຮອນດ້າເວຟ 110 ແມ່ນ ໄອ ພີ່ນ້ອງ ເຮົາ ບ້ານເອີ້ນ ຫຼືວ່າເວຟ 110 ໄອ. ແມ່ນ ເວຟ 110 ເນາະ ຂອງໄທຢ່າງດີເນາະ. ແມ່ນ ຂອງໄທຢ່າງດີ. ໂອ້ ງຽບມ່ອງເລີຍ. ເບິ່ງໃຫ້ເອກະສານດາວນະ ແມ່ນດາວເນາະ. ດາວ ເບິ່ງຫາ ລາຍເຊັນອີກເດ້. ແປະໂປ້ຢ່າງດີ. ດາວແບບໄດ້ຜ່ອນແບບໄດ້ຖ່າຍຫຼາຍໄດ້ບໍ່? ຮະ? ຖ່າຍຫຼາຍບໍ່ໄດ້ອີກເດ້. ບໍ່ໄດ້ບໍ່? ບໍລິສັດແສງຈຳກັດ ຮັບຜ່ອນມືໜຶ່ງ ມືສອງ ສິນເຊື່ອຈຳນຳທະບຽນລົດ. ໂອ້ຍ ນີ້ເດ້ ນີ້ເດ້ ໃບຢັ້ງຢືນການຊື້ຂາຍ. ແຕ່ວ່າຖ່າຍຫຼາຍບໍ່ໄດ້ນີ້ພີ່ນ້ອງ. ບໍ່ໄດ້ບໍ່? ນີ້ເດ້ນີ້ ເພິ່ນໃຫ້ຜ່ອນເດືອນລະ ໃຊ່ ເດ້ນີ້ແຫຼະພີ່ນ້ອງ. ນີ້ໆ ຜ່ອນ 2 ປີ ໃຫ້ຜ່ອນ 2 ປີ ບໍລິສັດແສງໄຊ. ຜ່ອນ ເຈົ້າເລືອກເອົາ 2 ປີເນາະ. ແມ່ນ ໄດ້ເອົາໄລຍະຍາວເອົາຫວາ. ໃຊ່ລະ ເປັນເດືອນເທົ່າໃດບາດນີ້? ເດືອນລະ 2 ລ້ານປາຍ. ມີບໍ່ນີ້? ມີ ມີ ອີກໃບໜຶ່ງບໍ່ຈັກ ເພິ່ນຂຽນໄວ້ຢູ່ ດອກບຸງ ຄ່ອຍຖອກໄປນະ ເທົ່າໃດ? ເດ້ 2 ລ້ານ 2 ລ້ານ 2 ລ້ານ 3 ແສນ 2 ລ້ານ 3 ແສນ 47 ພັນກີບ 47 ພັນກີບ ຕໍ່ເດືອນ ຕໍ່ເດືອນ. ພີ່ນ້ອງ ອັນນີ້ຄືຫຼັກຖານເນາະ ແບບຕົວະກັນບໍ່ໄດ້ ໂຕນີ້ຄືຫຼັກຖານການຜ່ອນ ນີ້ເດ້ ເນາະ ຊື່ກະ ທ້າວບົວໄລ. ແມ່ນ 2 ລ້ານ 3 ແສນ ປະມານເດືອນໜຶ່ງນີ້ຕົກຢູ່ປະມານ ປະມານ 3000 ປາຍໆເນາະ. ເບິ່ງ ຂ້ອຍໄລ່ມັນກ່ອນ. ກວ່າແລ້ວເນາະ. ຈັ່ງຫວະ 3,800 ເກືອບ 4,000 ຕໍ່ເດືອນໜຶ່ງ. 4,000. ແມ່ນຊະ 4,000 ຊະ ເດືອນລະ 4,000. ຮ້ານພອນພິສິດຢູ່ສະຫວັນພຸ້ນເດ້. ໂອ້ ນັ້ນນະ. ເຈົ້າວາງໄປເທົ່າໃດເກາະ? ວາງດາວ ວາງໄປ 20,000. ດາວ 20,000 ບາດ. ແມ່ນ ໃຊ່ລະ ມັນມີຢູ່ນີ້ ມູນຄ່າລົດນີ້ 19 ລ້ານ. 49 ລ້ານ 5 ແສນ ແມ່ນບໍ່? ອໍ ແມ່ນເລີຍ. ຈຸກຢູ່ເດ້. 49 ລ້ານ 5 ແສນກີບ ເປັນເງິນບາດໄດ້ເທົ່າໃດບາດນີ້? ເປັນເງິນບາດ ຄັນເຮົາຊື້ ເພິ່ນວ່າຄັນຊື້ສົດນະ 77,000 ຄັນດາວ 77,000 ບາດ. ແມ່ນ 77,000 ບາດ ອັນຄັນດາວນະຕົກຢູ່ 80,000 ປາຍ ເກືອບ 90,000. ປາດໂທ້ ເຮັດຈັ່ງໃດຊະ? ຄືວ່າແລ້ວ ເຮົາມີເງິນໜ້ອຍແຕ່ໄດ້ຂີ່ລົດເນາະ. ແມ່ນ ມັນກະມີເງິນໜ້ອຍແຕ່ໄດ້ຂີ່ລົດ ແລກກັນມາຈັ່ງຊີ້. ໂອ້ ງາມບໍ່ເຈ້ແຕ໋ວ ສີນີ້? ຄັກເດ້ເນາະເຈ້ແຕ໋ວເນາະ. ມັນເປັນລົດໄທພ້ອມພີ່ນ້ອງເອີຍ. ໂອ້ ສຸດປະຢັດນ້ຳມັນໃນລົດໂຕນີ້ແຫຼະພີ່ນ້ອງເອີຍ. ຄືແຕ່ມາຫາຊິເຕີມ ກໍແຕ່ມື້ຂຶ້ນມາພຸ້ນເດ້ນີ້ນະ. ຫາຊິລົງໄປສອງຂີດ ຄືວ່າແລ້ວ ຂ້ອຍເອົາຂຶ້ນໄວ້ຢູ່ເທິງເຮືອນພຸ້ນ. ໂອ້ ລົດໃໝ່ໃຊ້ກຳລັງແພງເດ້ນີ້. ໂອ້ ເຂົາຫັກຄໍໄປເລີຍເດ້ນີ້. ກໍມັນເປັນບວກເປັນລໍ້ແມັກ. ແມ່ນ ມັນກໍຢາກແພງແດ່ ແຕ່ລໍ້ສີ່ລວດ ຫຼືວ່າລໍ້ນິ້ວນະ ກໍທຳມະດາພີ່ນ້ອງ ມັນກໍບໍ່ຢາກແພງປານໃດ ຕອນນັ້ນກໍໄດ້ ແຕ່ວ່າລົດລື່ນກໍດຳພັນນີ້ດອກ. ແມ່ນ ບໍ່ໄດ້ຫຼາຍເນາະ. ຄັກໆໆ ເຂົ້າທ່າແລ້ວ ສຽດແສນພຸ້ນລະພີ່ນ້ອງ. ແມ່ນ ເກືອບໆແສນບາດ. ຊື້ນາໄດ້ເປັນທົ່ງ. ແມ່ນ ໂອ້ຍ ຢ່າເວົ້າໃດດຽວນີ້ ແສນໜຶ່ງກໍໄດ້ຢູ່ ທົ່ງກໍທົ່ງນ້ອຍນະ. ໂອ້ ໄດ້ ໄດ້ເດ້. ແຕ່ວ່າຊື້ລົດກ່ອນ. ລົດຂີ່ນີ້ແຫຼະສຳຄັນພີ່ນ້ອງເອີຍ. ສົນໃຈຢູ່ບໍ່ສາວແຕ໋ວ? ໄປ ໄປດາວ ຊິພາໄປ. ມັນມີ ລົດຖີບແລ້ວ. ເປັນຈັ່ງໃດລົດຖີບໄຟຟ້າເຈົ້າ? ໄປແລ້ວ. ມັນຍາມຝົນນະ ແມ່ນແລ້ວເດ້. ຕິ ເຈົ້າຊິເມືອສົ່ງລົດບໍ່? ແມ່ນ. ເມືອສົ່ງລົດກ່ອນ. ກໍມາຫາຂ້ອຍຢູ່ພີ້ກໍໄດ້ໄປເລີຍເດີ. ໂອເຄ ໂອເຄ ໂອເຄ. ເບິ່ງ ຖ່າຍຮູບ ໃສ່ໝວກກັນນັອກ ຖ່າຍຮູບກັບລົດໃໝ່ແດ່ ປິດໜ້າໄວ້ເດີ. ພີ່ນ້ອງເອີຍ ມັນຢາກມືດໄດ໋ນີ້ເນາະ ມັນຈະຫັ້ນນະ ເຮີ້ຍ ບໍ່ໄດ້ 2 ປີ ເອົາ ອົດເອົາ ປີລະ 4,000 ບາດ ເອີຍ ເດືອນລະ 4,000 ບາດ. ປາດ ພີ່ນ້ອງ ເພື່ອຊິເບິດ ຫາເງິນ 4,000 ບາດເອົາແລ້ວໃຫ້ທັນ. ໄດ້ບໍ່? ເນີ ບໍ່ແກ້ແລ້ວ ເນີ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ໂອເຄ ພີ່ນ້ອງເອີຍ ເອົາແບບສົດໆຮ້ອນໆເລີຍ. ຄັກໆໆໆ ເອົ້າ ດຽວມາຄຸຍນຳສາວແຕ໋ວກ່ອນ ບາດນີ້ຈັກໜ່ອຍ. ຖືວ່າມາເບິ່ງລົດໃໝ່ບ່າວໄລໜ້ອຍໜຶ່ງພີ່ນ້ອງ ເວຟ 110 i ເນາະ ເປັນລົດທີ່ໄວລຸ້ນກຳລັງນິຍົມກັນໃນຊ່ວງນີ້ ປະຢັດນ້ຳມັນ ລຸ້ນຄັກຢູ່. ມັນເຜັດໄດ໋ລູກ ບ່າວຫົວໂລ້ນ ບ່າວຫົວໂລ້ນໂຕນນ້ຳແຕ່ເດິກ ໂອ້ຍ. ກິນໆ ຄ່ອຍໆກິນ. ຊິໄປຫາໜໍ່ໄມ້ມາຕົ້ມບໍ່? ບໍ່. ບໍ່ໄດ້ຫາມາຂາຍມາຫຍັງຕິ? ບໍ່ຄ່ອຍຊິຂາຍ. ໄປກັນນະ ລູກກະໃຫ້. ເງິນທອງໃຊ້ຈ່າຍເປັນຈັ່ງໃດຊະແຕ່ມື້ນີ້? ມີຢູ່. ໃຜເອົາມາໃຫ້? ແມ່ເພິ່ນຝາກມາທາງບ່າວໄລ. ໂອ້ ໃຊ້ຢູ່ຊະ ຄັນວ່າມີ. ບໍ່ຄ່ອຍໄດ້ໃຊ້ເງິນ ຄັນບໍ່ໄຂ້ບໍ່ໜາວ. ກໍແມ່ນຢູ່ ແນວກິນນີ້ເຮົາມີຫຍັງເຮົາກໍກິນໄປເນາະ. ຍາມນີ້ບໍ່ອຶດເດີ ຍາມພໍໄດ້ກິນ ຕຳໝາກຖົ່ວ ໝາກແຕງ ໝາກອັນນີ້ໄປນີ້ແຫຼະເນາະ. ແມ່ນ ວ່າເພິ່ນແນວຢູ່ແນວກິນພີ່ນ້ອງເອີຍ ແຕ່ວ່າ ຄືຢາກແທ້ ນ້ຳບາດຢາກກໍໄດ້ ໂຢ ສອນຄວາມອີກ. ດຽວເຈົ້າຈະໂດນນະ. ພໍແລ້ວ ເອົາເກີບຫຼິ້ນໄປ ໄປຫຼິ້ນເກີບໄປ ໄປໄລ່ໄກ່ ໄກ່ມາເຄຍຜັກພຸ້ນ. ເອີ ຢ່າ ເພິ່ນບໍ່ໄດ້ ບໍ່ໄລ່ ເພິ່ນບໍ່ໄລ່. ເອີ ນີ້ຢູ່ນີ້ແຫຼະ ຢູ່ນີ້ແຫຼະ ຢາກກິນນ້ຳ. ເອົາໝາກນັ້ນກິນໄດ້ບໍ່ເຈ້ແຕວໃນວັດນະ? ໄດ້. ໃຜຊິຂຶ້ນໃຫ້ບັດນີ້? ມັນສູງ ມີໄມ້ແມ່ນບໍ່? ມີຢູ່. ຢາກໄດ້ຂ້ອຍ ຫວານຢູ່ບໍ່? ເອົາ ເອົາ ກິນໂລດ ກິນໂລດ ໃຫ້ເພິ່ນຫຼິ້ນໂລດ. ອ່ະ ໂອ້ ຈົບກັນ ຈົບກັນງານນີ້ ຈົບກັນຈິງໆນະອີໜູ. ເປັນໃດ ອັນຜູ້ບ່າວຜູ້ສາວຍັງຄຸຍກັນຢູ່ບໍ່? ຖາມແດ່ໜ້ອຍໜຶ່ງ. ໂອ້ ຮະ? ມັນບໍ່ຄືແຕ່ກ່ອນ. ເອົ້າ ລົມກັນບໍ່ຄືຕອນເປັນໝູ່ກັນ. ຜູ້ເກົ່ານີ້ລະຫວາ? ໂດຍ. ເປັນໄປໄດ້ຈັ່ງວ່າບໍ່ຄືເກົ່າ? ບໍ່ຄ່ອຍໄດ້ຕິດຕໍ່ຫາກັນ. ເວົ້າໄປອີກແລ້ວ ສາວແຕວຍັງບໍ່ທັນໄດ້ເຫັນໜ້າກັນວ່າບໍ່ຄືເກົ່າແຫຼະ. ເວົ້າອັນໃດກໍໄດ້. ຄືບໍ່ໄລ່ເວົ້າວ່າໃຜອົກ ລາວເຫັນນຳໃຜ ແຕ່ວ່າເຈົ້າອົກຫັກອົກແຮກ ຈະເວົ້າໄປຈັ່ງໃດ? ບໍ່ ບໍ່ໄດ້ອົກຫັກ. ຍັງຄຸຍກັນຢູ່. ຄຸຍກັນຢູ່ ແຕ່ກໍມັນບໍ່ຄ່ອຍຫວານຊ່ຳຄືເກົ່າແມ່ນບໍ່? ໂດຍ. ຢາກຫ່າງໆເຫີນໜ້ອຍໜຶ່ງ. ມື້ໃດເພິ່ນຊິມາຫາ? ຍັງບໍ່ທັນຮູ້. ຍັງບໍ່ທັນຈັກມື້ເນາະ. ໂດຍ. ກໍຈະແລະເບິ່ງໃຈກັນໄປພີ່ນ້ອງເອີຍ. ໂຢ ຢູ່ໄກກັນໂພດ. ຄັນວ່າຢູ່ໃກ້ກັນກໍຍັງວ່າ ນີ້ ຮັລໂຫຼ ພໍ່ ປ້າຊິຊວນໄປກິນອັນສວນສະໜຸກ ໃຫ້ໄປບໍ່? ຂ້ອຍມາເບິ່ງວັດ ນີ້ຜູ້ໃຫຍ່ເພິ່ນໃຫ້ຝາກເງິນມາໃຫ້ຊ່ອຍວັດ ກໍເລີຍແວະມາຢ້ຽມຢາມສາວແຕວນຳເລີຍຊະໜ້ອຍພີ່ນ້ອງເອີຍ. ຈັກໜ້ອຍຊິຍ່າງໄປເບິ່ງເພິ່ນ ຈັກຮອດໃສແລ້ວ. ຍ່າງໄປແລ້ວກີ້ນີ້ ເອົາຂະໜົມໄປຝາກເພິ່ນ ແຕ່ວ່າບໍ່ໄດ້ຖ່າຍຄລິບ ເຫັນເພິ່ນນອນກຸລຸກລຶງໆຢູ່ ເພິ່ນພັກ ພີ່ນ້ອງເອີຍ. ເອີ ພັກທ່ຽງນີ້ກໍໄດ້. ເອີ ໂອ້ຍ ຢ່າເຮັດແຕ່ຊັ້ນກໍລະ. ເອີ ໄປລັອກພຸ້ນໄປ. ໄປລັອກໄມ້ພຸ້ນ. ຊິໄປຫາທາງໃດໜໍ່ໄມ້ນະ? ໄປທາງນີ້. ໄປກັບລູກນີ້. ໂດຍ. ໂອ້ ມັນຊິບໍ່ນີ້ບໍ່ ອັນຕະລາຍເດ້ ລະວັງເດີ. ບໍ່ເຂົ້າປ່າປານໃດ. ເອີ ງູງຽວແຂ້ວກະປອມຢູ່ ຄືຜູ້ໃຫຍ່ຫັ້ນຍັງແລ່ນທັນໄດ໋ ມັນຊົກບາດດຽວເລີຍ. ເປັນໆ ເອີ ຊິໄປເລາະເບິ່ງເຫັດນຳເພິ່ນ. ແລ້ວໄດ້ເຫັດປວກອັນນີ້ມາບອກນີ້ເດີ. ໂດຍ. ມາເຜື່ອນີ້. ເອີ. ເອົາມາເຜື່ອນີ້ໄດ້ເຫັດປວກ. ກໍເປັນຈັ່ງໃດ ໂອເຄຢູ່ບໍ່ ຊີວິດຊີວາ ຄູ່ມື້ນີ້ກໍໄດ້ ການໃຊ້ຊີວິດເຈົ້າ? ສະບາຍ. ບໍ່ໄດ້ມີຫຍັງຫຼອກ ອັນນີ້ລະວ່າໂອເຄຢູ່ເນາະ. ສະບາຍຢູ່. ກໍມາຖາມຂ່າວກັນພີ່ນ້ອງ ກໍບໍ່ໄດ້ມີ ໂອ້ຍ ບໍ່ໄດ້ມີຫຍັງວຸ່ນວາຍເນາະ. ໄຟຟືນໄຟຟ້າເຮົາກໍໂອເຄຢູ່ບໍ່? ໂອເຄຢູ່. ໃຊ້ໄດ້ເນາະ ປົກກະຕິເນາະ. ເອີ ພີ່ນ້ອງ ກໍມີແຕ່ຮົ່ວຢູ່ຫ້ອງ. ຝົນຢາກຮົ່ວບໍ່? ໂດຍ. ໄດ້ຕິດຢູ່. ຕອນນັ້ນກໍໃຫ້ບ່າວຄຳຕິດໃຫ້ແລ້ວເດ້ພີ່ນ້ອງ ຂຶ້ນຕິດໃຫ້ແດ່ແລ້ວ. ຕອນນັ້ນຢູ່ນອກ. ຢູ່ນອກບໍ່ຕອນນັ້ນ? ຕອນນັ້ນຢູ່ນອກ ອັນນີ້ຢູ່ໃນ. ຮົ່ວຫຼາຍບໍ່? ກໍຫຼາຍ ປຽກ. ເຊິ່ງບໍ່ນອນເລີຍ. ມັນຈັ່ງໃດ ມັນຢາກຮົ່ວນຳຕະປູຫັ້ນແຫຼະ ມັນຢາກຊຶມ. ນ້ຳນັອດ. ເປັນນ້ຳນັອດນີ້ພີ່ນ້ອງ ຝົນຕົກແຮງ ແລ້ວກໍທຳມະຊາດດອກ. ເຮືອນຂ້ອຍກໍບາງອັນກໍໝອງຫົວກໍໝອງກໍຮົ່ວຄືກັນ. ມື້ໃດຝົນຕົກເຮົາກໍນອນນອກ ປຽກ. ນອນຢູ່ທາງນອກພຸ້ນ ປ່ຽນຍັບຫ້ອງເລີຍ ຍັບອີກຫ້ອງໜຶ່ງເລີຍ. ອີກຫ້ອງໜຶ່ງມ້ຽນເຄື່ອງຫວາ? ເອົ້າ ຍັງກໍເຈົ້າເອົາເຄື່ອງ ມັນຄືເອົາເຄື່ອງມາກໍປຽກຄືເກົ່າຕິ? ປຽກຄືເກົ່າ. ປຽກຫຼາຍປານນັ້ນບໍ່? ກໍຫຼາຍ ຮູໃຫຍ່ບໍ່? ເອີ ຢາກຂຶ້ນໄປຢູ່ ຕົວເປັນແມ່ຍິງແຫຼະ. ໂຢ ລະວັງສີກໄດ້ຂາພໍແຮງອີກ. ເວນກຳ ເວນກຳອີກ. ເອີ ພີ່ນ້ອງເອີຍ. ເອີຍ ຄ່ອຍໆ ລູກ ຄ່ອຍໆ ໄປຫຼິ້ນ ພຸ້ນໄປຫຼິ້ນ ພຸ້ນໄປ ໃຫ້ຊິດື້ ພຸ້ນໄປຫຼິ້ນແມງເບືອກພຸ້ນ. ແມງອີຫຍັງມັນຫັ້ນ ໄປເອົາໄປ ໄປຈັບໃຫ້ແມ່ໄປ ໄປ ໄປຈັບໃຫ້ແມ່ໄປ ໄປ. ເລກຫຍັງອອກ ບໍ່ຫຳ ເລກຫຍັງອອກມື້ອື່ນນີ້? ແມງກະເບື້ອນີ້ບໍ່ ຊື້ແມງກະເບື້ອ 30 ພັນ ບໍ່ຖືກຄືນ ອອກເລກເສືອເສີຍ. ໂອ້ຍ ສະ ໄປຈັບເອົາ. ໂອເຄເນາະ ບໍ່ມີບັນຫາ. ທີວີເຮົາເດ້ ເປັນຈັ່ງໃດ? ບໍ່ຄ່ອຍໄດ້ເບິ່ງ ບໍ່ໄດ້ເບິ່ງຊ້ຳ ຍັງຕິດໝ່ອງເກົ່າຢູ່ບໍ່? ມັນປວດຄໍ ຂ້ອຍເວົ້າແລ້ວ ຂ້ອຍເວົ້າແລ້ວວ່າມັນປວດຄໍ. ນອນເບິ່ງ ເນາະ ນອນກໍແງນຊີ້ແຫຼະ. ປິດໄປກ່ອນ. ໂອ້ ກະປອມ ກະປອມ ປອມຫຳຫັ້ນນະ. ນັ້ນໆໆໆ ນີ້ລຳຄານເຈົ້າຫັ້ນນະ ເຫັນບໍ່ຫັ້ນ? ເຈົ້າໄປ ເຫັນບໍ່ກະປອມຫັ້ນ? ມັນຢູ່ເທິງພຸ້ນ. ໂອ້ຍ ນັ້ນງອກໆໆຢູ່ຫັ້ນນະ ເຫັນບໍ່ຫັ້ນນະ ຫັ້ນນະ. ນຳສວນມີໄລ່. ຫັ້ນເດ ຫັ້ນເດ. ບໍ່ເຫັນບໍ່? ເຫັນບໍ່ຫຳ? ບາງຄຳນີ້ບໍ່ເຫັນດອກ ເຫັນແຕ່ແມງກະເບືອ. ໄປ ຊະ ຢ່າມັນເສຍເວລາເຈົ້າ ຂ້ອຍກໍຊິເດີນທາງຄືກັນແຫຼະ. ເຈົ້າພາໄປຫາໜໍ່ໄມ້ມາຕົ້ມມາແກງເນາະ ຢາກຢູ່ເດ້ພີ່ນ້ອງ ມັນໜໍ່ໄມ້ອັນ ໜໍ່ໄມ້ບົງ ບໍ່ ໜໍ່ໄມ້ຂາວໆ ໜໍ່ໄມ້ຫຍັງກະຢ່າ ມັນຂາວໆນະແມ່ ຍອດຂາວໆແຫຼະ ມາຕົ້ມຫວານໆຫັ້ນນະ ສາວແຕວ ກິນຈ້ຳແຈ່ວ ໂອ້ຍ ຂ້ອຍຫາໄດ້ຢູ່ ແຕ່ວ່າຍາກນຳລູກ. ໄປກັບປະລູກນ້ອຍກໍບໍ່ໄດ້ອີກເນາະ. ຈະໄດ້ກໍບາບໄດ້ພີ່ນ້ອງ ກໍໄດ້. ນີ້ ເຮັດຫຼິ້ນໄດ້ເດີ. ບູ ໂຢ. ໄປ ມີແຕ່ລຸງໄປປ້າແລ້ວເດີ ບັດນີ້ເດີ ຊິຍ່າງໄປເບິ່ງວັດນັ້ນຈັກໜ່ອຍກ່ອນ. ໄມ້ແສ້ຢູ່ໃສ ເຈົ້າຕ່ອຍອັນນັ້ນ ແຕ່ເກົ່າຢາກໄດ້ເດ້ຈັກງ່າ. ມີບໍ່? ອັນນີ້ໄດ້ ເອົາ ລຸງເອົາເງິນໃຫ້ ເອົາ. ເອົາໄວ້ຊື້ຕົ້ມຂະໜົມໃຫ້ບັກຫຳກິນ ເອົາ ເປັນຫຍັງ? ນ້ຳໃຈເລັກໆນ້ອຍໆເດີ ເອົາ ເອົາໄວ້ໂລດ ເອົາໄວ້ໃຫ້ບັກຫຳເດີ ເອົາ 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 ໂດຍ ໄປຊື້ຫຍັງສູ່ບັກຫຳກິນ. ນີ້ເນາະ ປ້າ ປ້າ ບັດນີ້ປ້າ ໃສ່ເລີຍ ໄອ້ນະ ພໍ່ລຸງ ໂອ້ ລາວກໍໄດ້ລົດໃໝ່ຄືກັນບໍ່ ນັ້ນກໍໄດ້. ໂອ້ຍ ພີ່ນ້ອງເນາະ ຕາຍແລ້ວ ຄອງວ່າຊິໄດ້ ໄປ ບໍ່ເວົ້າດອກ ໄປ ໂອເຄ ມາ ພາຍກະຕ່າມາເບິ່ງດູ ເປັນແບບໃດສະພາບເຈົ້າ ສະພາບເກົ່າຕະກີ້ ມັນກະບໍ່ຢາກຄືເກົ່າປານໃດແລ້ວເນາະ ກະຢ່າມັນ ລຸ້ນບ່າວຕຽງມາພໍ້ແລກໆແຫຼະ ກະຈະເຮັດແບບໃດ ຈະຄອນແບບນີ້ເລີຍແມ່ນບໍ່? ຍ່າງມາ ຍ່າງມາ ເບິ່ງດູ ເບິ່ງດູ ຄືເກົ່າຢູ່ບໍ່? ບໍ່ຄືເກົ່າແລ້ວ ສາວແຕວຄົນໃໝ່ແຫຼະ ເບິ່ງ ເບິ່ງເດີ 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 ເດີ ເບິ່ງ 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 ໜຶ່ງ ສອງ ສາມ ເອົາ ໜຶ່ງ ສອງ ສາມ ໂອເຄ ພີ່ນ້ອງ ສາວແຕວຄົນເກົ່າໃນວັນໃໝ່ ຍັງຄືເກົ່າ. ມາແມ່ ຫຳ ມາແມ່ ໄປ ມາ. ໄປໃສ? ເອົາໜໍ່ໄມ້ບໍ່? ໂຢ ເອົາ ຂອບໃຈ ຂອບໃຈ. ໄປຫາໜໍ່ໄມ້ບໍ່ນີ້? ລະວັງງູຂົບເດີ ໃຈບໍ່? ໂອເຄ ໂອເຄ ໄປ ດຽວມາເບິ່ງທາງວັດເພິ່ນກ່ອນ ພີ່ນ້ອງ. ເພິ່ນດຳເນີນການສ້າງໄປຮອດໃສແລ້ວ? ກຳລັງໂບກນະພີ່ນ້ອງເນາະ ທາງນີ້ກໍໄດ້. ອໍ ພີ່ໝາກງຽວ ໝາກທີ່ວ່າລີວ່າຢາ ແດງຄຶ່ງຢູ່ເດ້ພີ່ນ້ອງ ຫຼາຍຂະໜາດເນາະ. ແຕ່ວ່າມັນຢາກສົ້ມວ່າຊັ້ນ. ຮະ ເອົາບໍ່ໄດ້ແລ້ວ ມັນສູງຊ້ຳ. ສະບາຍດີເດີເຈົ້າເດີ ສະບາຍດີ. ສະບາຍດີ. ເພິ່ນກຳລັງໂບກ ພີ່ນ້ອງເອີຍເນາະ. ໂຕ ດີ ທາງໃນແລ້ວແລ້ວເນາະ. ພີ່ນ້ອງ ສາລາວັດວ່າຊັ້ນຊະ ຫຼືວ່າຫົວແຈກ ບ້ານເຮົາກໍໄດ້. ຈັກຄົນເຮັດນະເຈົ້າ? ຫົກຄົນ. ໂຕບານມັນແຫຼະ ມີແລ້ວບໍ່ຊະ? ມີແລ້ວ ມີແລ້ວເນາະ. ມາ ສາວບຸນບໍ່? ໂດຍ ໂດຍ. ວັດບ້ານສາວແຕວເຮົາ ທາງນີ້ກໍໂບກ ສາມສີ່ຄົນ ຊ່າງເພິ່ນເຮັດ. ໂອ້ ປູ ປະສົມປູນຄົນໜຶ່ງ ແກ້ເສື້ອໃສ່ເລີຍເນາະ. ໂອ້ ໂດຍ ໂດຍ ໂດຍ. ຂຶ້ນມາເບິ່ງ ອາກາດມັນດີຢູ່ ແຕ່ວ່າມັນຮ້ອນ ຮ້ອນເດ້. ເຈົ້າ ເຈົ້າ. ເຈົ້າ ພີ່ ກຳລັງດຳເນີນການໂບກ ທາງໃນແລ້ວແລ້ວ ພີ່ນ້ອງເອີຍເນາະ. ທາງໃນເພິ່ນຖືວ່າໂອເຄ ໂບກແລ້ວກະໂຕພື້ນນີ້ກະເສັດສົມບູນເນາະ. ທາງໃນກະໂອເຄເບິດແລ້ວ ຫຼັງຄາເຮົາກະລຽບຮ້ອຍ. ຖືວ່າຄັນຊິເຮັດຕໍ່ໄປກະສີຊານກະບໍ່ໄດ້ທາຕິບໍ? ມາເບິ່ງກ່ອນ ທາງຊ່າງເພິ່ນກະເລັ່ງມື ເພິ່ນຊິລົງໄຮ່ລົງນາແລ້ວ ພີ່ນ້ອງເອີຍເນາະ. ເພິ່ນຊິເຮັດບັນໄດຢູ່ນີ້ ເຮັດບັນໄດຢູ່ນີ້ ຕາມທີ່ບໍລີໄດ້ຄຸຍກັບເພິ່ນ ມີແຕ່ມື້ບໍລີມື້ໜ້າພຸ້ນແຫຼະ ຊິຊື້ບລັອກຊື້ແຮ່ນີ້ມາໃຫ້ເພິ່ນເນາະ. ເພິ່ນກຳລັງເຮັດຢູ່ ພີ່ນ້ອງເອີຍ ກຳລັງດຳເນີນການວ່າຊັ້ນ. ໄປ ມີແຕ່ໃຫ້ເພິ່ນດຳເນີນການ ບໍລີກໍຊິພາໄປເຮັດວຽກເຮັດງານຕໍ່ກ່ອນເນາະ. ນີ້ກໍຊ່າງເພິ່ນສາມສີ່ຄົນ ເພິ່ນກຳລັງເຮັດວັດເນາະ ເຮັດວາຢູ່ ພີ່ນ້ອງເອີຍ. ເອົາ ຢູ່ດີມີແຮງ ໂຊກໝານເດີ ພີ່ນ້ອງເດີ. ບໍລີຂໍໂຕເນາະ ຈົບຄລິບ ປິດຄລິບໄວ້ພຽງສ່ຳນີ້ກ່ອນ. ມີແຕ່ມື້ໜ້າຟ້າໃໝ່ເຈີກັນ ດຽວຊິແກ່ບລັອກແກ່ຫຍັງມາໃຫ້ເພິ່ນເນາະ ແລ້ວຈັ່ງວ່າກັນ. ຂອບມຸກຂອບໃຈ ຂອບບຸນຂອບຄຸນຫຼາຍໆເນາະ ທາງພໍ່ໃຈດີທີ່ເພິ່ນຝາກເງິນມາໃຫ້ບໍລີ 100 ໂດລາ ປະມານ 2 ລ້ານໜ້ອຍໆ ພີ່ນ້ອງເອີຍເນາະ. ໃຫ້ເພິ່ນຢູ່ດີມີແຮງ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍເນາະ ປາດຖະໜາສິ່ງໃດກໍໃຫ້ໄດ້ສິ່ງນັ້ນເນາະ ສົມຄວາມມຸ່ງມາດປາດຖະໜາເນາະ. ຢ່າເຈັບຢ່າຈົນ ຢ່າຂັດຢ່າຂ້ອງເດີພໍ່ເດີ ສາທຸ. ໄປ ສຳລັບຄລິບນີ້ໄປກ່ອນແລ້ວ ຢູ່ດີມີແຮງພີ່ນ້ອງ ໂຊກໝານ ລ່ຳລວຍ ບາຍບາຍ.